ນີ້ທ່ານຜູ້ຊົມ ຄືບໍ່? ຄາວແຕ່ກ່ອນ ຄາວແຕ່ກ່ອນເພິ່ນອັນຂີດສີອ້ອມ ອ້ອມເລີຍນະ ອ້ອມຮອຍຕີນນີ້ເດ້. ອັນນີ້ຈະແມ່ນຮອຍຕີນໄດໂນເສົາເນາະ. ດຽວໆ ເບິ່ງກ່ອນ ນີ້ ຄືບໍ່ທຸກຄົນ? ແຕ່ເກົ່າຄືໄດ໋ ແຕ່ເກົ່າ ເພາະວ່າເຂົາອັນສີດສີໃສ່ເດ້. ນີ້ທຸກຄົນ ຮອຍຕີນໄດໂນເສົາຕົວນີ້ ເພາະວ່າການເວລາມັນກະດົນແລ້ວ ເຮົາເຫັນກະບໍ່ໄດ້ລົງມາແຕ່ດົນເນາະ ເພາະວ່ານ້ຳເຊມາແຕ່ລະປີ ແຕ່ລະປີມັນກະຖ້ວມເບິດແຖວນີ້ ຕາຟາງເຊເຈາະຂຶ້ນ ກະຖ້ວມເຊຊ້ຳຊອຍ. ນ້ຳຕົກງາມເລີຍນະ ບັນຍາກາດຢູ່ພະລານໄຊ ບ່ອນທ່ອງທ່ຽວພະລານໄຊ ບ່ອນນີ້ກະແມ່ນບ່ອນເຂົາຈັດ. ສະບາຍດີທ່ານຜູ້ຊົມ ມື້ນີ້ເຮົາກະຊິພາທຸກຄົນມາເບິ່ງຮອຍຕີນໄດໂນເສົາເນາະ ຢູ່ທີ່ເຊຊ້ຳຊອຍເນາະ. ເຊິ່ງວ່າເປັນຮອຍຕີນໄດໂນເສົາກິນເນື້ອ ແບບມັນຍ່າງ ຮອຍຕີນໄດໂນເສົາໂຕຍ່າງສອງຂາເດ້ທ່ານຜູ້ຊົມ. ດຽວເຮົາຊິພາທຸກຄົນໄປເບິ່ງ ກະຢູ່ແຄມເຊຊ້ຳຊອຍເນາະ ເຊິ່ງວ່າເຊຊ້ຳຊອຍໂຕເຮົາຖ່າຍມື້ນັ້ນແຫຼະເນາະ. ດຽວຊິໄປຖ່າຍໃຫ້ເບິ່ງບັນຍາກາດນ້ຳເຊເລີຍ ບັນຍາກາດຍາມແລງເນາະ ບໍ່ໄດ້ມີຄົນເລີຍເນາະ ແຕ່ວ່ານ້ຳເຊກະງາມ ງາມເນາະທ່ານຜູ້ຊົມ ເຊິ່ງວ່າບໍ່ມີຄົນເລີຍ ເພາະວ່າມັນຍາມໜາວເນາະ. ເພາະວ່າເຮົາຊິເອົາລົງຄລິບນີ້ແລ້ວກະຊິຂຶ້ນໄປຖ່າຍຄລິບຢູ່ດ່ານຄັນດ່ານມຸນ ໄຊບູສັງແຮ່ເນາະ ບ່ອນທີ່ມີຮອຍຕີນພະບາດສອງຮອຍ ແລ້ວກະດ່ານຄັນດ່ານມຸນ ແລ້ວກະຫີນທີ່ຄືກັບງູ. ມາກະຄົນນີ້ຄືເກົ່າເນາະ ໂຍໂກະ ໂຍໂກະ. ດຽວເຮົາຊິໄປຖ່າຍໃຫ້ເບິ່ງເນາະ ທາງນ້ຳເຊພຸ້ນແຫຼະ ພາງພຸ້ນເດ້ ຫີນໆ ແປ້ນໆ ພຸ້ນ ໂອ້ນ ຂາວໆ. ດຽວຊິພາໄປເບິ່ງຮອຍຕີນໄດໂນເສົາກັນເລີຍ ເພາະວ່າເຮົາກໍບໍ່ໄດ້ລົງມາແຕ່ດົນແລ້ວ. ບັນຍາກາດຢູ່ແຄມເຊກໍ ໂອ້ ຄັກໆ ຈັກມື້ໜຶ່ງທີ່ມານັ່ງຫຼິ້ນ ແລ້ວກໍມານັ່ງກິນນ້ຳເຢັນໆ ກິນເບຍເຢັນໆ ເນາະທ່ານຜູ້ຊົມ. ນີ້ໆໆ ໂອ້ ບັນຍາກາດຍາມແລງງາມ ຄຶກຄື້ນຄັກເນາະ. ຊ່ວງນີ້ກໍເປັນຊ່ວງໜ້າໜາວ ນີ້ກໍວັນທີ 28 ເດືອນໜ້າກໍປີໜ້າ ຮອດປີໃໝ່ແລ້ວ. ໂອ້ ງາມອີ່ຫຼີທ່ານຜູ້ຊົມ. ໂອ້ໂທ້ ດຽວຊິ ບ້ານເຮົາກໍຊ່ຳນີ້ແຫຼະທຸກຄົນ ບັນຍາກາດທຳມະຊາດບ້ານເຮົາ ດິນແດນສະຫວັນນະເຂດ ດິນແດນຮອຍຕີນໄດໂນເສົາເນາະ. ຢູ່ນີ້ກໍມີຄືກັນຫຼາຍຮອຍເຕີບ ຮອຍຕີນໄດໂນເສົາ. ດຽວຊິຍ່າງໄປເບິ່ງເນາະ. ໂອ້ ບັນຍາກາດຍາມແລງ ເຫັນຕອນຍັງນ້ອຍເນາະ ມານັ່ງຫຼິ້ນ ໂອ້ ຄັກອີ່ຫຼີ ມາອາບນ້ຳເຊ ແລ້ວກໍໄຫຼຢູ່ໃນນີ້ແຫຼະ ແລ້ວຮອດຂົວເຮີ້ຍ ຕາມທາງເລກ 9 ເລີຍນະ ຢູ່ນີ້. ດຽວຊິມາຖ່າຍເບິ່ງ ເຮົາກໍຢາກຖ່າຍແຕ່ດົນແລ້ວແຫຼະ ເຮົາບໍ່ມີເວລາ ເພາະວ່າມີຄົນລົງມາເດ້ ອ້າຍ ບໍ່ກ້າ. ດຽວຊິຍ່າງໄປຖ່າຍໃຫ້ເບິ່ງ ກໍຊິຮອດແລ້ວແຫຼະທຸກຄົນ. ມາສອງຄົນຄືເກົ່າແຫຼະ. ດຽວເດືອນໜ້າເນາະ ວັນທີ 1 ທີ 2 ທີ 3 ເຮົາຊິຂຶ້ນໄປຖ່າຍຮອຍຕີນພະບາດສອງຮອຍໃຫ້ທ່ານຜູ້ຊົມເບິ່ງ. ດຽວຊິເອົາຮູບຮອຍຕີນພະບາດຂຶ້ນເນາະ ແບບນີ້ເລີຍ ແບບໃນຮູບເລີຍເນາະທ່ານຜູ້ຊົມ. ດຽວຊິເບິ່ງເລີຍວ່າ ເດ້ ເຮົາກໍຮອດແລ້ວ. ອັນນີ້ ບ່ອນນີ້ຄືສະຖານທີ່ຮອຍຕີນໄດໂນເສົາຢູ່ໃນນີ້ເນາະ. ດຽວເຮົາຍ່າງເລາະເບິ່ງກ່ອນເນາະ ເພາະວ່າການເວລາມັນກະດົນແລ້ວ ເຮົາເຫັນກະບໍ່ໄດ້ລົງມາແຕ່ດົນເນາະ ເພາະວ່ານ້ຳເຊມາແຕ່ລະປີ ແຕ່ລະປີມັນກະຖ້ວມເບິດແຖວນີ້ ຕາຟາງເຊເຈາະຂຶ້ນກະຖ້ວມ. ເຮົາກະບໍ່ໄດ້ລົງມາແຕ່ດົນແລ້ວ ນ້ຳເຊມັນກະເຊາະກັດຫີນ ກະພໍດີມັນຫຼົບເນາະທ່ານຜູ້ຊົມ. ຮອຍຕີນໄດໂນເສົານີ້ຫຼົບ ແບບສາມແງ່ເລີຍນະ ຮອຍຕີນນະ. ນ້ຳເກີດເຊາະ ແລ້ວກະມັນຫຼົບເນາະທ່ານຜູ້ຊົມ. ນີ້ເນາະທ່ານຜູ້ຊົມ ນີ້ກ້ອງເຫຼືອງ ອັນນີ້ເຂົາຈະເຮັດກັນເຈື່ອນ ແຕ່ດົນແລ້ວແຫຼະເຂົາເຮັດອັນນີ້ນະ ເພາະວ່ານ້ຳມັນກັດເຊາະ ບໍ່ເຫັນຮອຍຕີນໄດໂນເສົານີ້ເດ້. ນີ້ທ່ານຜູ້ຊົມ ຄືບໍ່? ຄາວແຕ່ກ່ອນ ອ້ອມເລີຍນະ ອ້ອມຮອຍຕີນນີ້ເດ້. ອັນນີ້ຈະແມ່ນຮອຍຕີນໄດໂນເສົາເນາະ. ດຽວໆ ເບິ່ງກ່ອນ ນີ້ ຄືບໍ່ທຸກຄົນ? ແຕ່ເກົ່າຄືໄດ໋ ແຕ່ເກົ່າ ເພາະວ່າເຂົາສີດສີໃສ່ເດ້. ນີ້ທຸກຄົນ ຮອຍຕີນໄດໂນເສົາໂຕນີ້ ໂຕທີໜຶ່ງ ເຫັນຫຼາຍຮອຍຢູ່ແຕ່ເກົ່າເດ້. ອັນນີ້ກໍແມ່ນນີ້ ຫາກບໍ່ຢາກຄືແລ້ວເນາະ ເພາະວ່າແຕ່ເກົ່ານີ້ຄືໄດ໋ ແຕ່ເກົ່າ ເພາະວ່ານ້ຳມັນບໍ່ໄດ້ເຊາະຫຼາຍ. ອັນນີ້ ໂອ້ ນ້ຳເຊາະຫຼາຍອີ່ຫຼີ ເພາະວ່າມັນເກີດນ້ຳເຊາະນີ້ເດ້. ນີ້ ນີ້ ແຕ່ເກົ່າມັນເຫັນແບບຊັດກວ່ານີ້ເລີຍນະ ແບບວ່າເຂົາສີດສີໄວ້ເລີຍ ເຂົາຂີດອ້ອມນີ້ ເຂົາໄປໄວ້ຊີ້ເລີຍ ຮອຍຕີນໄດໂນເສົານີ້ເດ້ ສາມແງ່ນີ້. ຄາວແຕ່ເກົ່າເພິ່ນສີດສີອ້ອມເບິດເລີຍ ຮອຍຕີນໜຶ່ງນີ້ ຄືແບບຍ່າງມາເປັນຝູງເລີຍນະ. ຄາວແຕ່ເກົ່າ ຫຼາຍຮອຍເຕີບຢູ່ນີ້ ຫາກແຕ່ວ່າບໍ່ຈື່ ນີ້ເດ້ ມັນຍ່າງມາແນວນີ້ ແບບຮອຍນີ້ກໍແມ່ນນີ້ ນີ້ເດ້ທ່ານຜູ້ຊົມ ນີ້ ປັດຂີ້ດິນດູເຂົ້າມາ ນີ້ປັດຂີ້ດິນອອກ ມັນຍ່າງໄປແນວນີ້ ຄືຊິແບບວ່າເປັນຝູງເປັນຝູງເລີຍນະທ່ານຜູ້ຊົມນີ້ ປັດອອກເບິດເບິ່ງດູນີ້ ນີ້ເລັບມັນ ແຕ່ເກົ່ານີ້ມັນເຫັນຊັດກວ່ານີ້ເລີຍ ນີ້ເດ້ ແບບຍ່າງແບບເປັນຝູງອອກມາ ດູເດ້ ເຂ່ຍຂີ້ດິນເບິ່ງດູເຂົ້າມາ ອັນນີ້ ນີ້ເລັບມັນ ນີ້ເດ້ ນີ້ ແບບຊ່ວງນີ້ມັນນ້ຳເຊາະເຈື່ອນເບິດນີ້ເດ້ ນີ້ກໍແມ່ນ ເບິ່ງເລີຍ ເອົາຖ່າຍກ່ອນ. ດຽວເຮົາຊິຂຶ້ນຮູບໃຫ້ເບິ່ງວ່າຮອຍຕີນໄດໂນເສົາໂຕໃດເນາະ ເປັນແບບນີ້ ຢູ່ທີ່ເຊຄຳຊອຍ ເມືອງພະລານໄຊເນາະ. ນີ້ ເຫັນບໍ່ເຂົ້າມາ ແຕ່ເກົ່າຫຼາຍເດ້ ເຂົາສີດໄວ້ ເຫັນບໍ່ ແມ່ນບໍ່? ແມ່ນແລ້ວ ອັນນີ້ກໍແມ່ນ ຮອຍມັນກໍແຕ່ດົນແລ້ວ ຮອຍໄດໂນເສົາດິນແດນສະຫວັນນະເຂດ ເພາະວ່າການເວລາມັນກໍດົນ ຖືວ່າດົນ ມັນກໍເຊາະໄປຕາມການເວລາເນາະທ່ານຜູ້ຊົມ. ໂອ້ ກໍຖືວ່າຫຼາຍເຕີບ ຫາກເຮົາຫາບໍ່ເຫັນ ມັນລົບເລືອນໄປຕາມການເວລາ ເວລາພາໄປມັນກໍໄປ ນີ້ເດ້. ດຽວຊິຂຶ້ນໃຫ້ເບິ່ງວ່າມັນຮອຍຕີນແບບໃດ ມີເບິດແຖວນີ້ ແຕ່ເກົ່າ ແຕ່ດຽວນີ້ບໍ່ຢາກມີເລີຍ ແບບນ້ຳມັນເຊາະໄປຕາມການເວລາ. ເບິ່ງ ເຮົາຊິແນມຫາເບິ່ງກ່ອນ. ແມ່ນບໍ່ວະ? ແຕ່ເກົ່າມີເບິດໄດ໋ແຖວນີ້ ຄວາມໝາຍ ນີ້ ອັນນີ້ກໍຄືຊິແມ່ນ ເຮົາຊິຖ່າຍໃຫ້ໂຕເຫັນຄັກໆໃຫ້ເບິ່ງ. ອັນນີ້ຮອຍຕີນມັນໄປວ່າຊີ້ ຮອຍຕີນໄດໂນເສົານີ້ ຄືຊິແມ່ນໄປເປັນຝູງອັນນີ້ ແລ້ວກໍມາວ່າຊີ້ ແລ້ວກໍມາວ່າຊີ້ ຕີນເບື້ອງ ຄືຊິແມ່ນເບື້ອງຊ້າຍ ມາແລ້ວກໍນິໄສ ມີຫຼາຍຮອຍ ແລ້ວກໍມາວ່າຊີ້ ນີ້ເດ້ ຮອຍຕີນວ່າຊີ້ ແລ້ວກໍວ່າຊີ້ ຄືເລີຍນະທ່ານຜູ້ຊົມ ເພາະວ່າແຕ່ເກົ່າເຂົາຂີດສີໄວ້ ເຂົາຂຽນປ້າຍໄວ້ຂ້າງໃນ ຮອຍຕີນໄດໂນເສົາເຊຊຳຊອຍ ໜ້າຊິຖ່າຍໃຫ້ເບິ່ງບ່ອນປ້າຍມັນເນາະ. ທຳມະຊາດເມືອງພະລານໄຊ ບັນຍາກາດຍາມແລງເນາະ ກະເບິດເທົ່ານີ້ແຫຼະ ຄລິບກະເຊຊຳຊອຍ ຊ່ວງນີ້ບໍ່ຍັງມີຄົນເນາະ. ດຽວຊິເລາະຂຶ້ນໄປຖ່າຍຢູ່ເທິງໃຫ້ເບິ່ງເດີ. ວ່າມັນຊິເປັນແນວໃດ ຊິມີບໍ່ຮອຍຕີນ. ນີ້ອານາຄານພາຍ ຜູ້ກະພາມໄຊ ແຂວງເຮືອ. ໂອ້ ຄັກໆ ທ່ານຜູ້ຊົມ. ນີ້ປາກເຊຊຳຊອຍ. ນ້ຳຕົກງາມເລີຍນະ ບັນຍາກາດຢູ່ພະລານໄຊ ບ່ອນທ່ອງທ່ຽວພະລານໄຊ. ບ່ອນນີ້ກໍແມ່ນບ່ອນເຂົາຈັດທັງບຸນຊ່ວງເຮືອຢູ່ເທິງ. ອັນນີ້ກໍປີໃໝ່ລາວ ບຸນສົງການຄົນເຕັມເລີຍນະ. ບັນຍາກາດຍາມແລງ ຍາມແລງເນາະ ບ້ານເຮົາ ບັນຍາກາດຍາມແລງ ເຊຊຳຊອຍ. ຄລິບນີ້ເຮົາກໍມາຖ່າຍຮອຍຕີນໄດໂນເສົາໃຫ້ທ່ານຜູ້ຊົມເບິ່ງແລ້ວເນາະ. ແຕ່ເກົ່າເພິ່ນສີດອອກໄວ້ ສີດສະເປ. ເກົ່າມັນເຫັນແຈ້ງກວ່ານີ້ ແລ້ວກໍເຫັນຊັດເປັນຮອຍເລີຍເນາະ. ແຕ່ການເວລາມັນກໍຜ່ານໄປຫຼາຍປີ ກໍດົນນານ ຜ່ານໄປຫຼາຍປີ ແລ້ວກໍໄປຕາມການເວລາເລີຍເນາະທຸກຄົນ. ແລ້ວກໍມັນກໍເບິດເລີຍເນາະ ມັນກໍລົບຊິເບິດແຫຼະ. ຕອນນີ້ກໍຄ່ຳແລ້ວເນາະ ເຮົາເລີ່ມຊິເມືອແລ້ວແຫຼະ ບັດນີ້ກະປະມານມື້ໜ້າຊິລົງມາຖ່າຍໃຫ້ເບິ່ງໃໝ່ບັນຍາກາດ ແລ້ວຊິຂຶ້ນໄປຖ່າຍຢູ່ເທິງພຸ້ນແຫຼະໃຫ້. ນີ້ກະບໍລິເວນນີ້ກະແມ່ນໝົດແຫຼະ ຮອຍຕີນໄດໂນເສົາ ຮອຍຕີນໄດໂນເສົາສອງຂາ ແບບສັດກິນເນື້ອນະທຸກຄົນ. ຫາກເບິ່ງໃນກ້ອງອາດຊິບໍ່ຄືປານໃດ ຫາກມາເບິ່ງຕົວຈິງອາດຊິຄື. ຄລິບນີ້ກະຝາກກົດໄລກົດແຊແດ່ເດີທ່ານຜູ້ຊົມ. ເຖິງວ່າຄລິບຄຸນນະພາບບໍ່ຢາກດີປານໃດ ກະເຮົາຊິພະຍາຍາມເຮັດໃຫ້ຄັກໆ ແລ້ວກະເຮັດໃຫ້ດີ ສາມາດຕິຊົມໄດ້ ແລ້ວກະຄອມເມັນໄດ້. ເຊຊຳຊອຍ ທາງເລກ 9 ຂົວນີ້ເນາະ.